ຜູ້ຊາຍບໍ່ໄດ້ຫຼົກບໍ່ແຖວນີ້? ຫຼົກຜູ້ດຽວ ຫຼົກຄືດຽວເນາະ. ໂອ້ ໂຕ ຍໍຈະມີເຫຍື່ອແຜ່ເລີຍ. ກັບສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າທີ່ເຄີຍພີ່ນ້ອງ. ວິດີໂອນີ້ເຮົາກຳລັງຈະເດີນທາງເຂົ້າສູ່ໝູ່ບ້ານນ້ຳມົນເນາະ ແລ້ວກໍບ້ານໜອງກະປາງນະທຸກຄົນນະ ຊຶ່ງເປັນທາງແດງເນາະ ທີ່ເມືອງວິລະບູລີ ແຂວງສະຫວັນນະເຂດເນາະ. ຊົມວິວບັນຍາກາດງາມໆ ຍາມແລງທຸກຄົນ ເຂົາກຳລັງເຮັດໄຮ່ເຮັດນາເນາະ ຮອດລະດູການທຳນານະທຸກຄົນ. ຮ່ອມພູນີ້ເປັນຮ່ອມພູຊ່າງແຮ່ນະ ສາຍພູຊ່າງແຮ່ຈະມາແຕ່ເມືອງພີນ ຜ່ານວິລະບູລີເນາະ ຂ້າງຜ່ານນັ້ນຈະເປັນເມືອງອາດສະພອນເນາະ. ຈະເລບໄປຮອດພຸ້ນ ບ້ານແກ້ງຍາວພຸ້ນທຸກຄົນ ຍາວ ສາຍພູຊ່າງແຮ່ນີ້ຍາວທີ່ສຸດເລີຍເນາະ ຂອງແຂວງສະຫວັນນະເຂດນີ້ເນາະ. ດຽວພາພີ່ນ້ອງມາຕິດຕາມຊົມບັນຍາກາດວິຖີຊີວິດເຂດຊົນນະບົດເນາະ ເສັ້ນທາງກໍຍັງເປັນທາງແດງຢູ່ທຸກຄົນ. ຂ້າງເຂົາກຳລັງເລີ່ມດຳໄຮ່ດຳນານະທຸກຄົນນະ ຊ່ວງອາກາດຍາມແລ້ງເນາະ ຍັງເຮັດໄຮ່ນາຟັງສຽງຂີ້ແຕ້ທຸກຄົນ. ບັນຍາກາດຍາມຄ່ຳເນາະ ມັນມາ ຕອນນີ້ກຳລັງເດີນທາງເຂົ້າສູ່ໝູ່ບ້ານນ້ຳມົນເນາະ ຫົນທາງກະເປັນທາງແດງທຸກຄົນ. ເຂົ້າສູ່ໃນລະດູຝົນແລ້ວ ເຮັດໃຫ້ທາງນີ້ກະຍາກເນາະ ຍາກ ໄປຍາກມາຍາກເລີຍທຸກຄົນເອີຍ. ຖ້າລະດູແລ້ງນີ້ກໍສະດວກສະບາຍເນາະ. ບ້ານເຂົາເຈົ້ານີ້ກໍຍັງບໍ່ທັນໄດ້ເຄີຍໄປຈັກເທື່ອເນາະ ເຂດຊົນນະບົດເຂດນີ້. ດຽວພາພີ່ນ້ອງມາຕິດຕາມຮັບຊົມບັນຍາກາດຍາມຄ່ຳໆນະທຸກຄົນນະ. ເຮັດນາເປັນຫຼັກທຸກຄົນ ສອງຟາກທາງນີ້ເຕັມໄປດ້ວຍທົ່ງນາທີ່ເຂົາເຈົ້າກຳລັງດຳເນາະ ເນາະ. ຮອດແລ້ວທຸກຄົນ ໝູ່ບ້ານເຂົາເຈົ້າເນາະ ກຳລັງເຮັດໄຮ່ເຮັດນາແຄມບ້ານເລີຍນະ. ສຳບາຍໃນລະດູການນີ້ເນາະ ຄວາຍເຂົາເຈົ້າຈະລ້ຽງຢູ່ໃນເດີ່ນເຂີນເລີຍທຸກຄົນ ຈະລ່າມເລີຍເນາະ. ທຸກຄົນເອີຍ ສະບາຍໄປອີກແບບເນາະ ນີ້ທຸກຄົນ. ຫຼັກໆເຂົາຈະປູກຕົ້ນເຫຍົ້າເນາະ ເຮັດລະໂຫແຊມໃສ່ໄມ້ແກ່ນນະ ມັນກໍສະດວກສະບາຍໄປອີກແບບນະທຸກຄົນນະ. ອາຊີບເຂົາເຈົ້າຫຼັກໆເນາະ ຊົມບັນຍາກາດໝູ່ບ້ານນີ້ກໍເຂົາຈະເຮັດໄຮ່ເຮັດນາທຸກຄົນ ເປັນປະຈຳເນາະ ເນາະ ເຮັດໄຮ່ເຮັດນາທຸກຄົນເລີຍ. ເຮັດນານີ້ຫຼັກໆແຫຼະ ນາປີນີ້ເນາະ ສ່ວນນາແລ້ງເຂົາເຈົ້າອາດຈະບໍ່ໄດ້ເຮັດເນາະ. ຜັກເຂົາເຈົ້ານະ ເຂົາກັນແບ້ກັນງົວກິນ ເຂົາຈະປູກສູງໄວ້ທີ່ສູງນະທຸກຄົນເນາະ ເຮັດຫ້າງຢູ່ເທິງ ປູກຢູ່ເທິງເລີຍທຸກຄົນ. ນີ້ເປັນນ້ຳສ້າງເຂົາເຈົ້າເນາະ ເຂົາຈະຂຸດເອົາເດ້ທຸກຄົນເນາະ. ເປັດໄກ່ກໍປ່ອຍແບບທຳມະຊາດເລີຍ. ເປັນໝູ່ບ້ານທີ່ງຽບສະຫງົບເນາະ ໜ້າທ່ຽວຊົມພີ່ນ້ອງເນາະ. ໂອ້ ເລົ້າເຂົາເຈົ້າຢູ່ໃນພຸ້ນທຸກຄົນ. ຮອດລະດູການນີ້ເຂົາເຈົ້າເຮັດໄຮ່ເຮັດນາແລ້ວທຸກຄົນເດີ ແລ້ວງົວຄວາຍເຂົາເຈົ້າຈະລ້ຽງຢູ່ໃນເດີ່ນເນາະ ລ້ຽງໄວ້ໃນເດີ່ນ ທີ່ເຮັດໂຫອ້ອມລຽບຮ້ອຍນະທຸກຄົນນະ. ບາງບ່ອນເຂົາເຈົ້າກໍຈະເອົາໄປລ່າມ ເອົາຂຶ້ນພູນຳເນາະ ແຕກຕ່າງກັນໄປທຸກຄົນ. ຖ້າຝົນຕົກນີ້ ໂອ້ຍ ຫົນທາງນີ້ຍາກເລີຍທຸກຄົນ ຕິດຕີນເລີຍເນາະ. ແຕ່ເຮືອນເຂົາເຈົ້ານີ້ ໂອ້ ສ່ວນຫຼາຍເປັນເຮືອນກໍ່ທຸກຄົນ ໃນທາງໜ້ານີ້ເນາະ. ເບິ່ງ ດຽວຍັບເຂົ້າໄປເລີຍເນາະ. ມາຮອດທຳອິດນີ້ຈະເປັນບ້ານນາມົນໄດ໋ ພີ່ນ້ອງທ່ານຜູ້ຊົມເນາະ. ຕໍ່ໄປຈະເປັນບ້ານໜອງກະປາງເນາະ. ໃກ້ໆກັນນີ້ແຫຼະ ພີ່ນ້ອງເອີຍ. ຫາກະມາຄັ້ງແລກຄັ້ງທຳອິດເນາະ ມື້ວານນີ້ເນາະ. ເຮືອນເລີໄດ້ມີ ແລ້ວກະຈະເປັນເຮືອນທີ່ໃຫຍ່ເນາະ. ສ່ວນຫຼາຍຊ່ວງນີ້ເຂົາເຈົ້າເອົາໄຮ່ເອົານານະທຸກຄົນນະ ເນາະ. ເຈົ້າເອົາໄຮ່ເອົານາ ທາງນັ້ນກະເກັບ ປ່ອຍເອົາໝາກງິ້ວນະ ເກັບໄວ້ເນາະ ງົວກິນຫຍ້າ. ຄ່ຳ ພີ່ນ້ອງເອີຍ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມນະ. ເຮືອນຫຼັງນີ້ເປັນເຮືອນຊົງດັ້ງເດີມນະທຸກຄົນ ແອ້ມດ້ວຍແປ້ນເນາະ ແອ້ມດ້ວຍແປ້ນ ແມ່ນໃຫ້ພີ່ນ້ອງໄດ້ມາໄດ້ເບິ່ງໄດ້ເຫັນທຸກຄົນ. ໂອ້ ຫ່ານມັນຕື່ນທຸກຄົນ ຫ່ານມັນຕື່ນເດ້ເນາະ. ເປັນເຮືອນທີ່ຊົງເດີມ ຊົງບູຮານສະໄໝແຕ່ກີ້ເນາະ. ໂອ້ ມຸງດ້ວຍແປ້ນຢູ່ທຸກຄົນ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ເນາະ. ໂອ້ ເຂົາເຈົ້າສ່ວນຫຼາຍຫຼັກໆ ຈະເຮັດໂດຍຕົ້ນເຫຍົານະທຸກຄົນນະ. ຖ້າວ່າຕັດໄດ້ເປັນລະບຽບຮຽບຮ້ອຍເນາະ ຫຼາຍຟ້າຫຼາຍປີ ຈະບໍ່ມີຫຼັກແກ່ນກະໄດ້ນີ້ ແຕ່ຕ້ອງໄດ້ສ້ອມທຸກໆປີເນາະ. ເຮັດ ໂອ້ ຕ້ອງໄດ້ສ້ອມທຸກປີເລີຍນະທຸກຄົນ. ຊ່ວງນີ້ກໍບໍ່ຄ່ອຍເຫັນເຂົາເຈົ້າປານໃດ ເພາະວ່າເຂົາເຈົ້າຈະເອາະໄຮ່ເອາະສວນເອາະນາທຸກຄົນ. ຫຼັກໆກໍເຮັດນາເປັນອາຊີບເນາະ ໝູ່ບ້ານເຂດນີ້ເນາະ. ເຂົາເຈົ້າມາແຕ່ໄຮ່ແຕ່ນານະທຸກຄົນນະ ຍາມຄ່ຳໆເນາະ. ເລົ້າເຂົາເຈົ້ານີ້ກໍເລົ້າໃຫຍ່ເນາະ ແລ້ວກໍເປັນຊົນເຜົ່າຂອງຜູ້ໄທນະທຸກຄົນ. ໂອ້ ໝູກໍຈະເຮັດໜີບແບບນີ້ເນາະທຸກຄົນເນາະ ເພື່ອກັນເວລາມັນເອາະໄປເຄາະໝູ. ຫຼັກໆເຂົາເຮັດໃນຕາລ່າງເລົ້າເນາະ ຫຼັກໆພີ່ນ້ອງ. ສ່ວນຫຼາຍກໍມີ ໄດ້ໄຟຟ້າແລ້ວໝູ່ບ້ານນີ້ເນາະ. ແຕ່ຄົນບໍ່ຄ່ອຍຊູຢູ່ເຮືອນແລ້ວທຸກຄົນ ເຂົາໄປໄຮ່ໄປນາເນາະ ຊ່ວງນີ້ເນາະ. ບໍ່ຄ່ອຍເຫັນຜູ້ຄົນພີ່ນ້ອງ ໄດ້ເຫັນແຕ່ເຮືອນເຂົາເຈົ້າເນາະ. ເພາະແມ່ນຍາມຄ່ຳໆພຸ້ນທຸກຄົນເດີເນາະ. ໂອ້ ເຂົາເຈົ້ານີ້ເຮັດດີຂະໜາດເດ້ທຸກຄົນເດ້ ຢ້ານງົວຄວາຍອອກໄປກິນເຂົ້າເນາະ. ລະດູການນີ້ ເຂົາຍັງຕ່ອຍເອົາໝາກງິ້ວຢູ່ ຄົນຍາມນີ້ກະເນາະ. ໂອ້ ບໍ່ໄດ້ເວລາເນາະ ຈົນຈະໝົດຍາມມັນຍັງຕ່ອຍໝາກງິ້ວຢູ່. ມັນມີໄດ້ຜູ້ຫື່ນເຮີ ແລ້ວໃສ່ມັນຫຼົ່ນລົງມາບໍ່? ເກັບເອົາບັດນີ້. ດຳໄຮ່ດຳນາເລີຍເນາະ. ແລ້ວແຫຼະ ຈົນແລ້ວແຫຼະ. ປາ ແລ້ວເລີຍທຸກຄົນ ໄວຂະໜາດ. ມັນໄດ້ນ້ຳໄວເນາະປີນີ້ເນາະ. ເພາະມັນແມ່ນຢູ່ ນ້ຳຖ້ວມ ດຳກະ ແລ້ວແລ້ວກະ ນ້ຳຖ້ວມເນາະ ຕົກຕະຫຼອດ. ໂອ້ຍ ສະບາຍເດີເນາະ ລ້ຽງເດີ ລ້ຽງງົວກໍຕິດກັບເຮືອນເລີຍ. ນາກໍຢູ່ນີ້ ເດີຢູ່ນີ້ ເຮືອນຢູ່ນີ້. ສະດວກຂະໜາດແຫຼະ ໄດ້ນາຕິດບ້ານ ເລີກແລ້ວ ໄປເລີຍ. ໂອ້ຍ ມາເລາະບ້ານນ້ຳມົນນີ້ແຫຼະ ຍັງບໍ່ໄດ້ເຂົ້າມາຈັກເທື່ອ. ຄືວ່າໄກເດ້ ຄືເຄີນເນາະ ບໍ່ໄດ້ໄກເລີຍ ແຕ່ທາງເລກ 10 ເນາະ ໄກເພີ້ ປະມານ 2 ກິໂລລະ. ມາເຫັນລາວເກັບງິ້ວທີ່ມັນນັ້ນນະທຸກຄົນນະ ມັນມີຜູ້ຂຶ້ນເຮີລາວອະ ອາໄສມັນຫຼົ່ນລົງມາເກັບໄວ້ເນາະ. ບັດເຮົາເອົາງິ້ວໜຶ່ງມັນກະຕະ ຍັງໄດ້ເປັນປະໂຫຍດຢູ່ເນາະ ເຮັດໝອນ ເຮັດສະໜະເສື່ອນອນທຸກຄົນ. ຫຼາຍປີແລ້ວເຂົາຄືຄ້ານ ຄ້ານຫື່ນເຮີ. ຫຼາຍຕົ້ນເນາະ ເກັບກໍຍັງມີຢູ່ໄຫວພຸ້ນແຫຼະຜູ້ດຽວນີ້. ໝູ່ບ້ານເຂດນີ້ກໍສ່ວນຫຼາຍເຂົາກໍຈະໃຊ້ລົດໄຖນາເປັນປະຈຳນະທຸກຄົນນະ ມາແຕ່ໄຮ່ແຕ່ນາເນາະ ມາແຕ່ນາໃຊ້ເປັນປະຈຳເລີຍນະທຸກຄົນ ບ້ານເຂດນີ້ກໍໄດ້ເນາະ. ບ້ານເຂົາເຈົ້ານີ້ເປັນບ້ານທີ່ບໍ່ໃຫຍ່ເດ້ທຸກຄົນ ປະມານ 40 ປາຍຫຼັງຄາເຮືອນເນາະ ບ້ານນ້ຳມົນເນາະ. ຕ່ວ່າສວນເຂົານະ ໂອ້ ເຮັດດີຂະໜາດໃດທຸກຄົນ ໃສ່ດ້ວຍໄມ້ເຫຍົ້າ ຫຼື ຫຼັກແກ່ນຫຍັງຕ່າງໆເນາະ. ບ້ານເຂົາເຈົ້າເນາະ ບໍ່ໃຫຍ່ປານໃດພີ່ນ້ອງ ມາເຫັນແລ້ວເນາະ ແຕ່ວ່າມີບັນຍາກາດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ພູຊ້າງແຮ່ທຸກຄົນ ງາມທຸກຄົນເລີຍ. ເອີ ໄປຊົມບັນຍາກາດຂອງພີ່ນ້ອງເຂດນີ້ເນາະ ເຂົາກຳລັງເຮັດໄຮ່ເຮັດນານະທຸກຄົນນະ. ຂະເຂົາຈະປູກໄວ້ເນາະ ກິນຄໍກັນໄດ້ແຖວນີ້ພີ່ນ້ອງທຸກຄົນ. ເປັນບ້ານທີ່ບໍ່ໃຫຍ່ປານໃດເນາະ ບ້ານນາມົນທຸກຄົນ. ສ່ວນຫຼາຍນີ້ເຂົາຈະແລ້ວໝົດແລ້ວທຸກຄົນ ເຂົາດຳນາເຂດນີ້ເນາະ ແລ້ວໄວທຸກຄົນເອີຍ ໃກ້ຊິແລ້ວໝົດແລ້ວເນາະ. ມັນໄດ້ໄວຂະໜາດ ນ້ຳເຂົານີ້ຫຼາຍອີ່ຫຼີ ດຳຈົນບໍ່ຢາກໄດ້ພຸ້ນເລີຍ ທຸກຄົນເອີຍ. ນີ້ ໜ້າແຄມບ້ານເລີຍເນາະ ໂນນພູເດ້ບ້ານເຂົາ. ຕົ້ນພ້າວຈະລາບຢູ່ທາງນັ້ນເນາະ ບັນຍາກາດຍາມຄ່ຳໆນະ ຟັງສຽງກະແຕຮ້ອງທຸກຄົນເອີຍ. ເຂົາເຈົ້າກຳລັງຫຼົກກ້າເນາະ ຍາມແລງໆ ຫຼົກກ້າດຳນາ ຫຼັກໆ ສ່ວນຫຼາຍເຂົາຊິແລ້ວໝົດແລ້ວທຸກຄົນເອີຍ. ແຖວນີ້ເຂົາໄດ້ນ້ຳແຕ່ຫົວປີເນາະ ເຮັດໃຫ້ຊິແລ້ວໝົດແລ້ວທຸກຄົນ. ນັ້ນແຮ່ງດຳຜູ້ດຽວເລີຍນະ ພໍແຫ້ງກໍບໍ່ແລ້ວ ແລ້ວດຳຜູ້ດຽວທຸກຄົນ. ອັນນີ້ກໍມາແຕ່ໄຮ່ແຕ່ນາເນາະ ຍາມຄ່ຳແລ້ວ. ເຂດນີ້ເຂົາໃຊ້ລົດຖີບໄຟຟ້ານຳຄົນເນາະ. ແຖວນີ້ຝົນຕົກດຸໄດ໋ທຸກຄົນ ເບິ່ງວ່າ ໝຸ່ນໝົດເປັນຕຸຍໄປເນາະ ທອດ ນ້ຳໄຫຼຊັດເຂົ້າໄປເນາະ. ເຂົາເຈົ້ານີ້ສ່ວນຫຼາຍຫວ່ານເອົາເຂດນີ້ທຸກຄົນເອີຍ ງາມໆເນາະ ງາມເລີຍທຸກຄົນ. ເດັກນ້ອຍໃນຊົນນະບົດນີ້ ໂອ້ຍ ເຂົາດຸເນາະ ເຮັດນາຊ່ວຍພໍ່ຊ່ວຍແມ່ພີ່ນ້ອງ. ຮຽນຮອດ ປ.4 ປ.5 ນີ້ກໍເຂົາກໍຫຼົກກ້າເປັນແລ້ວທຸກຄົນເອີຍ. ຫຼັກໆກໍຈະເປັນຜູ້ຍິງເນາະ. ຈະບໍ່ຄ່ອຍເຫັນຜູ້ຊາຍໄປເລີຍນະ ແຖວນີ້ເຂົາຫຼົກກ້າເນາະ. ພີ່ນ້ອງຊາວບ້ານນາມົນ ໜອງກະປາງນີ້ເນາະ ເຂົາຈະເຮັດນາປີເປັນຫຼັກພີ່ນ້ອງ ເປັນອາຊີບເນາະ. ໜ້າແລ້ງບໍ່ໄດ້ເຮັດບໍ່ແຖວນີ້ນະ? ໂອ້ ລູກສາວນັ້ນກໍດຸໆເນາະ ງາມຄັກອີ່ຫຼີກາທຸກຄົນເບິ່ງ ອັນ ມັນຈົນກ້ອງເນາະ ໃບມັນນີ້ເນາະ ສັງເກດເບິ່ງກໍຮູ້ແລ້ວທຸກຄົນ. ໃສ່ປຸຍບໍ່ນີ້ນະ? ເອີ ໃສ່ປຸຍແຖວນີ້ເນາະ ສອງເທື່ອຊື້ຕົວນີ້ນະ. ແຖວບ້ານທາດ ແຖວບ້ານນາເຕີເຂົາບໍ່ໄດ້ໃສ່ໃດ ແຖວນັ້ນເຂົາຈະດຳແບບທຳມະຊາດເລີຍ. ເຂົາເຮັດນາແບບຄືສະຫະກອນນີ້ ເຂົາຊ່ອຍເຫຼືອກັນ. ເອີ ແຕ່ເກົ່າກໍໄປເອາະແຫ້ງກັນຄືກັນບໍ່? ຕອນຫົວປີນະ ຄົນລົງໃໝ່ໆນະ ດຳໃໝ່ໆ ດຳເຈົ້າສອງເຈົ້າ ເຂົາ 70-80. ນີ້ມັນລົງຫຼາຍເຈົ້າແລ້ວ ໂຕກໍຢູ່ແລ້ວແຫຼະ. ໄດ້ຍ້ອນລູກສາວສອງຄົນຊ່ອຍເນາະ. ຫຼານສາວມາຊ່ອຍ ຫຼານສາວບໍ່? ຫຼານມາຊ່ອຍເດ້ທຸກຄົນ. ຜູ້ຊາຍບໍ່ໄດ້ຫຼົກບໍ່ແຖວນີ້? ຫຼົກຜູ້ດຽວ ຫຼົກຄືດຽວເນາະ. ຜູ້ຊາຍກໍຫຼົກເນາະ. ພີ່ນ້ອງເອີຍ ແຖວນີ້ເຂົາຈະແບ່ງເວະກັນໄປໄຖໄຮ່ໄຖນາເນາະ ມື້ໜຶ່ງເຂົ້າໜຶ່ງນຳແລ້ວເນາະ ບາງຄົນກໍເນາະ. ຄ່ຳແລ້ວ ອາຍຢູ່ເອົາລູກ ເອົາຫຼານ ແຕ່ແລງໄມ່ໄດ້ລົງ ແຕ່ເຂົາມັດໃຫຍ່ຂະໜາດ ອັນຊາວຜູ້ໄທແຖວນີ້ນະທຸກຄົນ ເຂົາມັດກ້າເນາະ ແບບບໍ່ໄດ້ໃຊ້ໄມ້ມາເຕາະເລີຍເນາະນີ້ນະ. ຫາງກໍບໍ່ໄດ້ຕັດບໍ່? ບັດຢູ່ໄປ ຕັດເອົາ. ເອີ ຕັດຄືກັນບັດສີດຳຫັ້ນເນາະ. ຢ້ານວ່າບໍ່ໄດ້ຕັດເລີຍ ບໍ່ແມ່ນເນາະ ມັດໃຫຍ່ຂະໜາດ ພໍ່ຍັງເອົາບັກຍາວໆໜຶ່ງເລີຍ ຫ້າມເບິ່ງລະມັດທຸກຄົນເລີຍ ພໍດີແລ້ວນີ້ ເຂົາຫ້າມເບິ່ງສອງ ເບິ່ງລະມັດສອງມັດ ຄົນ ໂອ້ໂຕ ຍໍຈະມີເຍື່ອແຜ່ເລີຍ. ມັດໃຫຍ່ນະທຸກຄົນນະ ບັນຍາກາດຄ່ຳໆ ຟັງສຽງຂຽດແດ່ຮ້ອງເນາະ ງາມອີ່ຫຼີ ຫາກເສຍແຕ່ນ້ຳຫຼາຍໂພດນີ້ ລົກຍາກ ໄມ່ໄດ້ເປັນເນາະ ໃກ້ພູຊ້າງແຮ່ເລີຍບ້ານຊິເຈົ້າເນາະ. ອັນນີ້ໜອງກະປາງບໍ່? ນ້ຳມົນ ຕໍ່ໄປນີ້ໜອງກະປາງ ອັນນີ້ໜອງກະປາງເລີຍລະວ່າ ແນມເຫັນນີ້ນະ. ນ້ຳມົນອັນນີ້ ຍັງເປັນນ້ຳມົນຢູ່. ເຮົາຮອດພູ ໂຄ້ງເຮົານີ້ຮອດພູ. ໂຕນັ້ນນະ ຫ່າງໆເນາະ ເຂົາຕັ້ງມືບໍ່ພະ? ໜ້າພະນີ້ ນ້ຳມົນອອກໃໝ່ນີ້ນະ. ເຂົາດຳແລ້ວ ຢູ່ບ້ານກໍຍັງບໍ່ໄດ້ເມືອຢູ່ນີ້ກະ ບ້ານເລີຍ ຂ້າເວະ ບ້ານນ້ຳເກີເມືອງສະພອນນີ້ ເມືອເຂົາຊ່ອຍເຂົາແມ່ ມີຫຍັງມາພານີ້ນະ ຄືໝຸ່ນບໍ່ນີ້ນະ ເປັດບໍ່? ນົກ ນົກ ອໍ ນົກເຮັດເຂົ້າແລ້ວພີ່ນ້ອງ ນົກກະຕຸງເນາະ ເປັນໝຸ່ນເປັນຕຸຍໄປ ຈອນກ້າລາວງາມ ທຸກຄົນມາເຫັນກະງາມອີ່ຫຼີກ້ານີ້. ບ້ານນາມົນນີ້ຈະມີສອງພາກຂ້າງນະພີ່ນ້ອງ ເຂົ້າມາພຸ້ນກໍມີ ໂຕນີ້ຈະເປັນບ້ານນາມົນທີ່ດັ້ງເດີມເນາະ ບ້ານນາມົນທີ່ດັ້ງເດີມນະທຸກຄົນ. ໂຕນີ້ຈະເປັນບ່ອນເຂົາຕັ້ງໄມ້ ເຂົາເກາະໄປໄມ້ເນາະ 30 ປາຍ 40 ປາຍຫຼັງຄານະທຸກຄົນ. ສາວມາແຕ່ໄຮ່ແຕ່ນາເດ້ພີ່ນ້ອງເນາະ. ຄົນນີ້ແຮ່ງເຕັກດຳຜູ້ດຽວເລີຍ ເພື່ອຊິແລ້ວນີ້ພໍແຫ້ງແລ້ວທຸກຄົນເອີຍ. ນ້ຳພັນຫຼາຍເນາະ ຝົນຕົກຫຼາຍນະເຂດນີ້ ເປັ່ງຈົນບໍ່ຢາກຕົກ. ຍັງໄຄແຕ່ໄດ້ກ້າມັດເຍີນີ້ ຄາວດຽວກະເພື່ອຊິໝົດມັດໜຶ່ງກໍໂວ້ຍ ໄດ້ຫຼາຍກໍເທີບໄດ໋ທຸກຄົນ. ຍະເນາະ ດຳກະນ້ຳຫຼາຍເນາະ. ໂອ້ ຫຼັງຈາກເຂົາຫາບມາແລ້ວ ເຂົາຈະຕັດຫາງທຸກຄົນ ບິດເອົາຊື່ເນາະ. ຕັດຫາງເລີຍນີ້ທຸກຄົນເອີຍ. ຍາມຄ່ຳໆເນາະ ພາບບັນຍາກາດຍາມແລງ. ຟັງສຽງຂຽດແຕະນີ້ຮ້ອງແຊວໆຢູ່ທຸກຄົນເອີຍ. ໂອ້ ປາຖືກມອງເນາະ ໝານເນາະ ໄດ້ແນວຢູ່ແນວກິນໄປນຳ ປາຂຶ້ນແລ້ວເນາະ ນ້ຳຫຼາຍປານນີ້. ໂອ້ ໄດ້ປາ ປາຄໍ່ ໄດ້ໂຕດຽວນະ ສອງສາມໂຕ ແນ່ ໄດ້ແນວກິນແລງເດ້ເນາະ. ໃສ່ປາໄວ້ກໍໄດ້ເນາະ. ໂອ້ ສີ່ຫ້າຫົກໂຕພຸ້ນເນາະ. ແນ່ ໄດ້ແນວກິນແລງແລ້ວເດ້ ເມີບາດນີ້ ໃສ່ປະໄວ້ແລ້ວ ຕອນແລງນີ້ຢາມເອົາບໍ່? ເຊື່ອປະໄວ້ແຕ່ວານນີ້. ໄດ້ແນວກິນແລງເລີຍ.